ນ້ອງສາຍຟ້ານອນໂຄໂລ ພີ່ນ້ອງເອີຍເນາະ. ຈັກເປັນຫຍັງເນາະນ້ອງເພິ່ນ. ກະໂຕແຮມ ພີ່ນ້ອງເອີຍ. ສາຍຟ້າ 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 ຫຼ້າ ໂດຍ ເປັນໄຂ້ບໍ່? ໂດຍ ໂອ້ ປາໂຕ ມາເບິ່ງດູ. ກຳລັງນອນຫຼັບ. ກຳລັງຫຼັບຢູ່. ລຸກເບິ່ງດູລູກ ລຸກເບິ່ງດູຫຼ້າ. ໃຊ່ຕິ ແມ່ນເນາະ. ໂອ້ ປາເຮົາເກົາມື້ຄືນນີ້. ປາໂຕ ເປັນຕຸ່ມ ພີ່ນ້ອງເອີຍ. ໂອ້ ເພາະວ່າເຮົາເກົາຫຍັງ ຕຸ່ມ ໂອ້ ເຮົາເກົາເລີຍມື້ຄືນນີ້. ນີ້ກໍຕຸ່ມໃຫຍ່ ແມ່ນ ເຕັມ ເຕັມເລີຍ ກະຕຸ່ມກະໂຕ. ນີ້ກໍມີ ຢ່າເກົາມັນ. ປາໂຕ ພໍ່ແມ່ພີ່ນ້ອງເອີຍເນາະ ພໍດີເປີດພາບຂຶ້ນມາກະນ້ອງສາຍຟ້ານອນໂຄໂລ ພີ່ນ້ອງເອີຍເນາະ. ຈັກເປັນຫຍັງເນາະນ້ອງເພິ່ນ. ກະໂຕແຮມ ພີ່ນ້ອງເອີຍ. ສາຍຟ້າ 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 ຫຼ້າ ໂດຍ ເປັນໄຂ້ບໍ່? ໂດຍ ໂອ້ ປາໂຕ ມາເບິ່ງດູ. ກຳລັງນອນຫຼັບ. ກຳລັງຫຼັບຢູ່. ລຸກເບິ່ງດູລູກ ລຸກເບິ່ງດູຫຼ້າ. ເອົາ ນັ່ງດີໆ ນັ່ງດີໆ. ສະບາຍດີປ້າລຸງ. ສະບາຍດີປ້າລຸງເດີ. ໂອ້ ປາໂຕ ເປັນໄຂ້ແຮງບໍ່ຫຳ? ຮະ? ບໍ່ຮູ້. ເປັນຕຸ່ມພ້ອມ ພີ່ນ້ອງເອີຍເນາະ. ເອົານີ້ ເບິ່ງ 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 ອ້າຍເບິ່ງ ແລ້ວກະອ້າຍຊິ ພີ່ນ້ອງ ຮ້ອນບໍ່? ໂດຍ. ໜາວໆບໍ່ຫຳ? ຮ້ອນ. ຮ້ອນໜາວໆບໍ່? ບໍ່ ມັນບໍ່ມີໜາວເລີຍ. ມັນຮ້ອນ. ໂດຍ. ໂຕ ພີ່ນ້ອງເອີຍເນາະ ໃຕ້ຕົນນ້ອງເພິ່ນ. ຈະຮູ້ສຶກແນວໃດຫຳ? ໂດຍ ເປັນແນວໃດ? ມັນເປັນແນວໃດ? ໂດຍ. ເປັນຕຸ່ມ ເປັນຕຸ່ມ ຄືຕຸ່ມໃສໆນີ້ເນາະ. ໂດຍ. ພີ່ນ້ອງເອີຍ ພໍດີບ່າວແກ້ວນັ່ງ ແລ້ວກະເຫັນນ້ອງເພິ່ນໄວ້ຈົ່ມວ່າ ຄືວ່າຮ້ອນ ພີ່ນ້ອງເອີຍ. ຮ້ອນບໍ່ຫຳ? ໂດຍ. ໂອ້ ຍັງມີບໍ່ຢາ? ບໍ່ ມີແຕ່ມັນບໍ່ມີຢາ ຢາດີຫວັດ. ເປັນຫວັດພ້ອມບໍ່ເຈົ້າ? ເປັນໄຂ້ນະ. ຫຶ? ມີແຕ່ຢາ ມີແຕ່ຢາໂຕເຈົ້າຊື້ມາໃຫ້ບຸນທະວີເພິ່ນເຈັບທ້ອງເທົ່ານັ້ນແຫຼະ. ແລ້ວກິນເບິດແລ້ວບໍ່? ບໍ່ ເຮົາບໍ່ໄດ້ກິນ. ຫຶ? ເຮົາກິນເມັດດຽວ ແຕ່ຕອນເຊົ້າມັນກໍເປັນອີກ. ຍັງບໍ່? ມັນບໍ່ດີເດ້. ມັນບໍ່ດີ? ໂດຍ. ສະບາຍດີເດີພໍ່ແມ່ພີ່ນ້ອງເນາະ. ນ້ອງສາຍຟ້າມີອາການແລ້ວບັດນີ້ ເປັນໄຂ້ ແລ້ວເປັນຕຸ່ມໃສໆ ພີ່ນ້ອງເອີຍ. ແຕ່ ໂຕ ຄັນບໍ່? ບໍ່. ຮະ? ຄັນຢູ່. ຄັນຢູ່. ນີ້ ໂອ້ ແຖວມືເພິ່ນ ພີ່ນ້ອງເອີຍ. ມີ ບໍ່ມີ. ເບິ່ງ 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 ໂອ້ ນີ້ໆ ເບິ່ງ ເບິ່ງ ເບິ່ງໂຕນີ້ນະ ຫຳ ເປັນຕຸ່ມໃສໆ ພີ່ນ້ອງເອີຍ ຕຸ່ມໃສໆ. ແຖວນີ້ແຮງຫຼາຍ. ແຖວນັ້ນຫຼາຍບໍ່? ຕຸ່ມໃຫຍ່. ຕຸ່ມໃຫຍ່ແຖວຫົວເລີຍ ພີ່ນ້ອງເອີຍເນາະ. ໂອ້ ບໍ່ເກົາ ບໍ່ເກົາເດ້ ໂອ້ ໂຕ ມັນເປັນແນວໃດວະ? ມັນເປັນຕຸ່ມໃສໆ ພີ່ນ້ອງເອີຍ ໂອ້ ແຖວຫົວລາວ. ນີ້ ແທ້ ແທ້ແຫຼະນີ້ຮະ ນັ້ນເດ້ ເຫັນບໍ່? ນີ້ ມັນຂຶ້ນແຖວຫົວ. ນີ້ຕິ ປໍ ແຫມຄັກ ແທ້. ແຫມແທ້ແຫມວ່າບັດນີ້. ເປັນຈັກມື້ແລ້ວ? ເປັນມື້ວານນີ້. ເປັນມື້ວານນີ້ບໍ່? ໂດຍ. ເຮົາໄປນັ່ງຕາກແດດພໍ່ເຮົາເດ້. ອໍ ໂຕໄອ້ບີຖ່າຍຄລິບ ເຮົາໄປນັ່ງເຝົ້າລາວແລ້ວແດດ. ເຮົາໄປນັ່ງເຝົ້າລາວຕອນບ່າຍໂມງແລ້ວແດດ. ເຮົາແຈ້ງມາ ເຮົາກໍຍັງບໍ່ຢາກເປັນປານໃດ ແຕ່ໄປຊື້ໝູກະທະ. ພໍດີອອກໄປຊື້ໝູກະທະ. ໂດຍ. ພໍດີມາແຕ່ຫັ້ນລະກໍເປັນ. ບໍ່ເປັນປານໃດ ມາຮອດຕອນເຈົ້າເມືອວິດແລ້ວມັນກໍຂຶ້ນເລີຍ. ອໍ ອ້າຍເມືອວິດມື້ວານນີ້ລະກໍຂຶ້ນ. ໂດຍ. ມັນຂຶ້ນ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄອມເມັນບອກແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່ານ້ອງສາຍຟ້າມີອາການແບບຮ້ອນ ພີ່ນ້ອງເອີຍເນາະ ແບບເປັນໄຂ້ຮ້ອນ ແລ້ວກະເປັນອອກຕຸ່ມໃສໆແດ່ ພີ່ນ້ອງເອີຍເນາະ. ໂອ້ ບໍ່ເກົາເດ້ ມັນເກົາ ມັນເປັນຕຸ່ມເປັນອັນເດ້ ມັນບາດ ມັນບາດ ມັນດີເອງເດ້ ຄືບຸນທະວີນະ ບາດແລ້ວມັນດີເອງ. ໂດຍ ແລ້ວເຮົາມື້ແລງກໍຈຶ່ງແກະອອກ ມັນຕິດແກັສແລ້ວກະ ຢ່າໄປແກະມັນ ຂ້ອຍຢ້ານມັນເປື່ອຍ. ບໍ່ເປື່ອຍເດ້ ຄືບຸນທະວີເຮົາແກະໃຫ້ເພິ່ນນະ ບໍ່ເປື່ອຍ ດີຂຶ້ນຊື່. ບຸນທະວີກໍເປັນຫຼາຍບໍ່? ເຕັມໜ້າເພິ່ນຕະກີ້ໄດ໋. ໃນຫົວເພິ່ນກໍມີແຕ່ຕຸ່ມແບບເຮົາແຫຼະ. ເປັນແບບຕຸ່ມ ຄືຕຸ່ມສິວເນາະ. ແຕ່ເປັນຕຸ່ມໃສໆ ມັນຄັນ. ທີ່ເຮົາຍ່າງຕີນ ເຮົາຍ່າງໄປນຳພູເທື່ອໜຶ່ງ. ຍ່າງໄປບຸນທະວີແລ້ວ ໄປນຳພູ. ເລີຍ ໄຮ່ນາແຫຼະ ໄຮ່ນາປ້າເຮົາແຫຼະ ທີ່ເຮົາຍ່າງລຸຍ. ອໍ ຕອນເພິ່ນສີດຢາບໍ່? ບໍ່ ລາວຫວ່ານພູເລີຍ ເຮົາຍ່າງໄປຄືຈິລໍມື້ເຊົ້ານີ້. ມື້ເຊົ້ານີ້? ເລີຍ ຂຶ້ນມາເຮົາກໍເປັນຕຸ່ມເລີຍ. ມັນເປັນແຕ່ວານນີ້ລະຕິ ຕຸ່ມນະ. ແມ່ນບໍ່? ອ້າຍເຫັນຢູ່ມື້ວານນີ້ ມັນເປັນຕຸ່ມໃສໆ ແຕ່ບໍ່ຢາກທວງຊື່ ຄິດວ່າມັນຊິບໍ່ໜັກຫັ້ນນະ. ດີແລ້ວ ຕຸ່ມອອກ ພໍດີໄຂ້ອອກຕຸ່ມແບບນີ້ນະ ມັນຈຶ່ງດີ ແລ້ວຄັນມັນບໍ່ອອກແລ້ວມັນຈະໜັກໃດ໋. ໂດຍ ມັນຕຸ່ມຢູ່ໃນພຸ້ນ. ນີ້ມັນຍັງດີຢູ່ ມັນເປັນຕຸ່ມອອກ ເປັນໄຂ້ອອກຕຸ່ມເລີຍ ພີ່ນ້ອງເອີຍ. ແຕ່ຢານະເບິດຕິ? ໂດຍ ເຮົາກິນຢາເຮົາກໍເຊົາ ສ່ຳໄຂ້ນີ້. ເຮົາບໍ່ເຄີຍສັກຢາຈັກເທື່ອເລີຍ. ບໍ່ເຄີຍ? ໂດຍ ເຮົາຢ້ານ. ຢ້ານບໍ່? ໂດຍ. ເອົາບໍ່ ອ້າຍຊິສັກໃຫ້? ບໍ່ໄດ້ ເຮົາຢ້ານເດ້. ອ້າຍຊິໄປຊື້ແລ້ວອ້າຍຊິມາສັກເດີ. ບໍ່ໄດ້. ແທງກົ້ນນີ້ ແທງກົ້ນ. ຊື້ຢາກໍໄດ້ ເຮົາກິນແຕ່ຢາ. ຊື້ຢາກໍໄດ້. ໂດຍ ເຮົາບໍ່ເຄີຍສັກຢາຈັກເທື່ອ. ເປັນຫຍັງ? ຈັກຊິໄປຊື້ຢູ່ໃສບັດນີ້? ເດ້ ຮ້ານຢູ່ລຸ່ມເດ້. ຮ້ານຢູ່ລຸ່ມກໍມີບໍ່? ມີຮ້ານໜຶ່ງ. ເທົ່າໃດນະ? ແພງ ເຮົາກໍບໍ່ຮູ້ ເຮົາບໍ່ໄດ້ຊື້ຕະຫຼອດ ແພງ 8000 ນີ້ແຫຼະ. ແພງ 8000. ໂດຍ. 8000 ພີ່ນ້ອງ. ພໍດີບ່າວແກ້ວມາແລ້ວກໍພາກັນນອນ ພີ່ນ້ອງເອີຍ. ຄິດວ່ານ້ອງເພິ່ນຊິບໍ່ເປັນຫຍັງດອກ. ເພິ່ນມາແລ້ວກໍເພິ່ນວ່າ ເອົ້າ ບ່າວແກ້ວເປັນຫຍັງ ຕີນເຮົາຄືຮ້ອນ ເພິ່ນວ່າ. ເອົາແຫຼະ ຄືມີອາການຮ້ອນວ່າ. ມື້ນີ້ບ່າວແກ້ວຕື່ນຂຶ້ນມາແລ້ວກະນັ່ງເບິ່ງໂທລະສັບໜ້ອຍໜຶ່ງ ນັ່ງເບິ່ງຂ່າວ ຂ່າວຢູ່ເພື່ອນບ້ານຝັ່ງໄທເຮົາເນາະ ກະຄືພີ່ປອນຫັ້ນແຫຼະ ຕອນນີ້ກຳລັງເປັນຂ່າວດັງ ໂດ່ງດັງທີ່ສຸດເລີຍພີ່ນ້ອງເອີຍເນາະ. ພໍດີບ່າວແກ້ວເຂົ້າໄປເບິ່ງປະມານສອງສາມຄລິບນີ້ແຫຼະ ທີ່ວ່າພີ່ປອນເພິ່ນຂຶ້ນຢູ່ທະນາຄານ ຫຼືວ່າອີ່ຫຍັງນີ້ແຫຼະພີ່ນ້ອງເອີຍເນາະ ຍັງເຄຍເລື່ອງໂອນເງິນໂນ່ນນີ້ນັ້ນ ໄປບໍລິຈາກເຂດນີ້ເຂດນັ້ນພີ່ນ້ອງເອີຍເນາະ. ພີ່ປອນເພິ່ນກໍໄດ້ ແຕ່ວ່າພໍດີບ່າວແກ້ວເບິ່ງນ້ອງ ຄືວ່າອາການໜັກພີ່ນ້ອງເອີຍ ຄືວ່າໂຕເສັ່ນພີ່ນ້ອງເນາະ. ແມ່ນແທ້ ໂຕເສັ່ນໜາວບໍ່? ເຮົານອນຫຼັບ ເຮົາບໍ່ໄດ້ຮູ້ເລີຍ. ກີ້ນີ້ຄືວ່າທົດໆໆຢູ່ ມັນໜາວ ເນາະ ຮ້ອນ ຮ້ອນ ເລີຍ ຮ້ອນ ຮ້ອນນອກບໍ່? ຮ້ອນຕີນສຸດຈັບສົ່ງນີ້ແຫຼະ ສ່ຳຖືກເດ້ ຕີນນະ ໂດຍ ຈັບສົ່ງນີ້ ຈັບສົ່ງ ໂດຍ ອາກາດກໍບໍ່ໄດ້ຮ້ອນເນາະ ເຢັນຢູ່ ເຮົາຮ້ອນເດ້ ຮ້ອນບໍ່? ດຽວນີ້ກໍຮ້ອນບໍ່? ບໍ່ ຮະ? ເມື່ອກີ້ລົມມາ ບໍ່ມາ ບໍ່ມາໃດ ໂອ້ຍ ເຈົ້າແຮມນີ້ຮະ ແທ້ ເອົາ ກໍແຮມ ນີ້ ໄຂ້ຂຶ້ນແລ້ວນີ້ ໄຂ້ຈະໜ້ອຍ ອັນ ອ້າຍຊິໄປຊື້ຢາ ບຸນທະວີຢູ່ບໍ່? ຢູ່ໃນ ຢູ່ໃນບໍ່? ໂດຍ ວບຸນທະວີກະ. ມີນ້ຳກິນຢູ່ບໍ່? ບໍ່ມີ. ເອົ້າ ເພິ່ນບໍ່ໄດ້ມາສົ່ງບໍ່? ໂດຍ. ຄັນຊິຊື້ກະມີຮ້ານຊື້ ແຕ່ບໍ່ມີເງິນ. ມີຢູ່ຮ້ານຊື້ ເຮົາເຫັນແລ້ວ ອ້າຍບີລາວພາເຮົາໄປຊື້ເທື່ອໜຶ່ງ. ອໍ ມີຢູ່ຮ້ານຂາຍນ້ຳ. ໂດຍ. ແຕ່ບໍ່ມີເງິນຊື້. ໂດຍ. ເຮັດຈັ່ງໃດບັດນີ້? ແບບຕຸກໃຫຍ່ໄດ໋ ແບບຕຸກ. ຄືບໍ່ໂທບອກເພິ່ນມາສົ່ງ? ເພິ່ນບໍ່ຮູ້ເບີໂທເພິ່ນ. ນ້ຳກິນກໍບໍ່ມີ ພີ່ນ້ອງເອີຍ ຈັກຈັ່ງໃດ ຢູ່ກັນສອງຄົນ ອົດນ້ຳ ກິນນ້ຳບາດານຕິ? ນ້ຳແມ່ບີລາວຊື້ມາປະເມຍ ນ້ຳຫົວເສືອ. ຍັງຢູ່ບໍ່? ເບິດແລ້ວ. ເຮັດຈັ່ງໃດ ນ້ຳກໍເບິດ. ບຸນທະວີເອີຍ ບຸນທະວີ ເພິ່ນນອນຫຼັບ ເຮົາເບິ່ງນີ້ ກໍສົງໄສເພິ່ນນອນຫຼັບ. ໂດຍ ເຮົາກໍເຄີຍ ເຮົາກໍ ເພິ່ນຢາກນອນ ນອນຍາມໃດກໍນອນໄດ້. ເຮົາຢູ່ຫ້ອງບຸນທະວີນະ ເປັນມື້ເຊົ້າເຢັນເດ້ ມື້ວັນມືດໆເຢັນ. ຫາກໍເປັນຕອນແລງມື້ວານນີ້ຕິ? ໂດຍ. ມື້ຄືນນີ້ບໍ່ໄດ້ໜາວບໍ່? ບໍ່ ເຮົາກໍນອນປົກກະຕິມື້ຄືນນີ້. ນອນປົກກະຕິ. ໂດຍ. ເປັນໄຂ້ອອກຕຸ່ມພີ່ນ້ອງເອີຍ ເບິ່ງເປັນຕຸ່ມເບິດນີ້. ໃຊ່ຕິ ແມ່ນ ເນາະ. ໂທ້ ປ້າເຮົາເກົາມື້ຄືນນີ້. ປ້າໂຕ ເປັນຕຸ່ມ ພີ່ນ້ອງເອີຍ ໂທ້ ເພາະເຮົາເກົາຫຍັງ ຕຸ່ມ ໂທ້ ເຮົາເກົາເລີຍມື້ຄືນນີ້. ນີ້ກໍຕຸ່ມໃຫຍ່ ແມ່ນ ເຕັມ ເຕັມເລີຍ ກະຕຸນກະໂຕ. ນີ້ກໍມີ. ຢ່າເກົາມັນ ມັນຊິຕິດໃສ່ອາຍບໍ່ຈັກນີ້ ຢູ່ໃກ້. ບໍ່ຕິດ. ໂຢ ຢ້ານນີ້ເຮີ້ຍ. ເຮົາກໍບໍ່ຮູ້ ເຮົາເປັນເອງ. ບຸນທະວີລະດີ ມັນຕໍ່ໃສ່ເຈົ້າ. ໂດຍ. ຈັກໜ້ອຍມັນກໍຕໍ່ໃສ່ເຮົາອີກ. ໂອ້ ບໍ່ໄດ້ເລີຍ. ຢາກໄດ້ຕໍ່ໃສ່ບຸນມີບັກດຳຕາຍ. ໂອ້ ຍອມເລີຍຕໍ່ໃສ່ແມວໃສ່ໝາ. ຈຳເປັນແຫຼະແມວໝາ. ບໍ່ຖືກ ແມວໝາບໍ່ໄດ້ນອນນຳເຮົາ. ແມວໄດ້ນອນເຈົ້າ? ບໍ່ໄດ້ນອນເດ້ມື້ຄືນນີ້ ເຮົາຢ້ານຄົນເພິ່ນຖືກບໍ່ນອນເຮົາ. ມື້ໃດກໍມີແຕ່ນອນກັບແມວຢູ່. ເຮົາມື້ເຊົ້ານີ້ເຮົາບໍ່ເຫັນເພິ່ນເລີຍ ເພິ່ນອອກ ເພິ່ນເຂົ້າໄປຫ້ອງບຸນທະວີມື້ເຊົ້ານີ້ ຈຳມື້ຄືນນີ້ເຮົາເບິ່ງໄດ້. ເບິ່ງງາມນີ້. ບໍ່ໃຊ່ ເບິ່ງ ໂທ້ ແຖວຄິ້ວຕາ ຄິ້ວຕານີ້ກະຕຸ່ມເບິດນະ ເປັນຕຸ່ມພີ່ນ້ອງເອີຍ ແຖວຄິ້ວຕາຍັງເປັນຕຸ່ມ. ນີ້ຕຸ່ມຂອງຈິງນະ. ຂອງຈິງບໍ່ນະ? ໂດຍ ຈັບໃນຫົວເຮົານີ້ຂອງຈິງເບິດສອງ. ເຮັດແນວໃດ? ຍ່າງໄປຊື້ບໍ່? ຍ່າງໄປຊື້ກໍໄດ້ ເຮົາຂີ່ລົດຖີບໄປກໍໄດ້. ຂີ່ລົດຖີບໄປ. ເອົາໝວກບຸນທະວີໃສ່ໄປ ໄດ້ຢູ່. ບໍ່ແຫຼະ ມີແຕ່ຊິເອົາເງິນໃຫ້ນ້ອງບຸນທະວີໄປຊື້ ເອົາລົດອ້າຍລະໄປ. ຄັນມັນບໍ່ດີແລ້ວກໍໂທບອກ ມື້ແລງອ້າຍຊິຂຶ້ນມາໃໝ່. ອ້າຍຊິຊື້ມາໃໝ່ ຢາ. ໄປເລີຍ ລົດແຕ່ງ. ໃສລົດແຕ່ງ? ແຕ່ງບໍ່ມີນະ. ໂອ້ ລືມ ຊິແຕ່ງຕິລົດຕົວນີ້ ລົດບັກຍາວ ໆ. ແຕ່ງເດີ ເຮົາຍັງເຫັນແຕ່ງບັກເທ່ໆ ບາງຄັນກະ ເນາະ ບາງຄັນມັນ ບາງຄັນເຮົາບໍ່ໄດ້ໃສ່ຖັງອັນນີ້ພຸ້ນ ໃສ່ຖັງ ໃສ່ຖັງອັນນີ້ ມີແຕ່ໄຟກາງຄືນ ເຫັນຢູ່ຄັນໜຶ່ງ. ໂອ້ ທໍ່ກໍຊ່ຳທໍ່ລົດໄຖ ຫ້າທໍ່ໃສ່ທາງຫຼັງ. ລົດພວງມັນກະລະດັບເທົ່າໃດ ຄວາມແຮງມັນ? ຫ້າທໍ່ພຸ້ນໄດ໋ ໃສ່ເທິງໆເລີຍ. ໃສ່ເທິງກາງເນາະ ເຫັນ. ຍ້ອນເປັນນຳເຈົ້າບໍ່ອາບນ້ຳບໍ່ຈັກຄຳ. ຜູ້ຕຸ່ມເຕັມຢູ່. ບຸນທະວີເພິ່ນກໍເປັນ ຕາຍຕົນເພິ່ນພີ່ນ້ອງ. ໂຕບ່ອນ ໂອ້ ເພິ່ນເວົ້າເພິ່ນລົງໄປນຳປຸຍ ໂຕວີຖ່າຍເພິ່ນຕອນນັ້ນເດ້. ນ້ຳປຸຍມັນກໍເລີຍ ອາຍ ຢ້ານເປັນອາຍ ອາຍຟຸຍໄດ້ຂຶ້ນມາ ມັນລວກ. ນີ້ແຫຼະບໍ່ຊັກເຄື່ອງນະ ຊັກກະເດີເຄື່ອງນຸ່ງເກົ່າເດ້ ມັນພະຍາດຕາມມາແລ້ວເປັນແບບນີ້ແລ້ວໃດ໋. ມັນຢາກກິນຜິວໜັງ ເຫັນບໍ່ ຄືອ້າຍບອກແຕ່ເກົ່າ ວ່າຄັນເຈົ້າບໍ່ຊັກເຄື່ອງ ມັນຕາມຫາ ມັນພະຍາດມັນມັກກິນຜິວໜັງເດ້. ເຫັນບໍ່ຫັ້ນ ມັນຂຶ້ນມາ ມັນກໍເປັນໂພງນະ. ລະວັງ ຈັກໜ້ອຍມັນຕິດໃສ່ອ້າຍ. ເຈົ້າເອົາຂ້ອຍໄປປົວເດ້ ຕິດ. ແມ່ນ ເດ້ໆ ມານີ້ແຫຼະ ມາກິນໄກ່ເຈົ້າ. ເບິດລະ ມັນຊິເຂົ້າໄປຄອກໄກ່ ມັນກໍເຂົ້າບໍ່ໄດ້ ຄອກໄກ່ກໍປິດໄວ້ເລີຍ. ວ່າໄກ່ກໍຢູ່ໃນ ຢູ່ໃນໄກ່ ມີແມ່ໄກ່ແມ່ຜັກໂຕໜຶ່ງ. ແມ່ຜັກກໍບໍ່ເກືອອີກ. ເກືອ ບໍ່ແມ່ນ ບໍ່ແມ່ນມັນຕາຍແລ້ວບໍ່ຈັກ. ຍັງດອກ. ມຶນຕີນ. ມຶນຕີນອີກແລ້ວ. ມຶນຢູ່ດອກ ຕີນເຮົາໜັງຫຼາຍ. ແຫມເນາະ ແຫມຄັກອີ່ຫຼີພີ່ນ້ອງເອີຍ ຕົວສະບາບນ້ອງເພິ່ນ. ນ້ອງເອີຍເນາະ ມີແຕ່ບ່າວແກ້ວຊິເອົາເງິນໃຫ້ນ້ອງບຸນທະວີໄປຊື້ຢາມາໃຫ້ກ່ອນພີ່ນ້ອງເອີຍເນາະ ເພາະວ່ານ້ອງສາຍຟ້າເປັນໄຂ້ ໄຂ້ແຕກ ພໍດີຕຸ່ມ ເປັນໄຂ້ຕຸ່ມ ເຂົາວ່າແບບນີ້ນະ ໄຂ້ຕຸ່ມເລືອດອອກບໍ່? ແມ່ນບໍ່? ເຮົາກໍບໍ່ຮູ້. ແມ່ນບໍ່? ໄຂ້ເລືອດອອກເດ້ນີ້ເນາະ ເພາະວ່າມັນເປັນຕຸ່ມ ອ້າຍວ່າມັນເປັນໄຂ້ຍຸງ ໄຂ້ຍຸງ ຍຸງມາກັດເຈົ້າຕະຫຼອດ. ບໍ່ມີ ບໍ່ມີຫຍັງ ຂະໜາດຢູ່ນີ້ໜ້ອຍໜຶ່ງກະຍຸງບັກຫຼາຍ. ເຮົາບໍ່ມີຈັກໂຕກັດເຮົານອນນີ້. ໂອ້ຍ ເຈົ້າຊິໄປຮູ້ເວລາເຈົ້າຫຼັບແລ້ວ. ກາງຄືນຊິເຮົາເຊື່ອ. ອ້າວ ກໍກາງຄືນແຫຼະ ໃຜຊິວ່າກາງເວັນ. ກາງເວັນເຮົາ ກາງຄືນເຮົາບໍ່ເຄີຍມາ ເຮົາຢ້ານຜີ. ຜີຫຍັງ ເຈົ້ານອນຢູ່ໃນ ມັນແຮ່ງຫຼາຍເລີຍຍຸງ ມັນເຂົ້າໄປ. ເຂົ້າທາງໃດ? ເວົ້າໄປແລ້ວ ມັນບໍ່ເຄີຍກັດ ບໍ່ເຫຼືອແມ່ນສ່ຽວ ມັນເວົ້າ. ອ້າຍບອກເລີຍ ນອນຢູ່ຕຽງຫັ້ນ ມັນມີມຸ້ງ ມຸ້ງກະຈີກເບິດ. ແມວ ບຸນມີ ບຸນມີຈັດການ. ນອນກັບແມວຢູ່ ອູ້ມຢູ່ຫັ້ນ. ເຊົາແລ້ວ ຕີນເຮົາມື້ນີ້ຍັງເຫຼືອຂ້າງ. ພີ່ນ້ອງເອີຍ ນີ້ຕົນເພິ່ນເນາະ ນີ້ຕົນນ້ອງອີ່ຫຼີ ຕຸ່ມແຖວຫົວເລີຍ ພວກເຮົາເອີຍ ມັນຂຶ້ນແຖວຫົວເລີຍ. ຈະແນ່ແຕ່ມັນຕຸ່ມ ໄຂ້ຕຸ່ມອອກຫັ້ນນະ ຄັນຕຸ່ມບໍ່ອອກຄືຊິແມ່ນໜັກເດ້ ຄົນເຮົາເນາະ ພີ່ນ້ອງເອີຍ. ບໍ່ໜັກ ເຮົາເຄີຍເປັນແລ້ວ. ເອົາ ບໍ່ໜັກແນວໃດ ຕອນນັ້ນນີ້ເຈົ້າວ່າລຸກບໍ່ໄດ້. ໄດ້ ໄດ້ ເຮົາຍ່າງໄດ້ ໄດ້. ໄດ້ແຕ່ກາງຄືນເຈົ້າວ່າບໍ່ໄດ້. ໄດ້ກາງເວັນກະ ເຮົາອອກແດດບໍ່ໄດ້ຊື່ໆ. ຂະນັ້ນແຫຼະເຂົາວ່າໜັກແລ້ວ. ບໍ່ໜັກ ມັນຍ່າງ ມັນຈົມ ກະໂຕຈົມແລ້ວ ໄປບໍ່ໄດ້. ໄຂ້ແຮງເຂົາວ່າໜັກ ຖ້າວ່າໄຂ້ບໍ່ໜັກກະແບບທຳມະດາ. ໄຂ້ບໍ່ເປັນຕຸ່ມຂຶ້ນ ເຮົາຢູ່ແດດແລ້ວມັນຊິອຸ່ນໄດ໋. ເຮົາເຄີຍເປັນມາ ເຮົາເຄີຍຢູ່ແດດເທື່ອໜຶ່ງ ເຮົາເຄີຍເປັນແລ້ວເຮົາກໍໄປນອນຕາກແດດ ຢູ່ຮົ່ມແລ້ວມັນຢາກອອກໜາວໆ ເຮົາເຄີຍເປັນແຫຼະ. ແລ້ວຕ້ອງໄປຕາກແດດ. ເລີຍຈັ່ງອຸ່ນ ຄັນໄຂ້ບໍ່ເລືອດອອກໄດ໋ ຄັນໄຂ້ບໍ່ມີຕຸ່ມນະ ເຮົາເຄີຍເປັນເທື່ອໜຶ່ງ. ອ້າຍກໍເຄີຍແຕ່ເກົ່າແບບນັ້ນແຫຼະ ມັນແດດແຮງກໍຢ່ານະ ໄປພໍດີອຸ່ນໆ ເພາະວ່າມັນຮ້ອນໃນ ບໍ່ແມ່ນ ມັນຮ້ອນນອກ. ສົບເຮົາຄືແຫ້ງໄວລະວະ? ມັນແຫ້ງແລ້ວເຈົ້າເປັນໄຂ້ເວົ້າ. ໃນປາກເຮົາກໍຍັງມີ ຕາເລກ ໂອ້ ເຮັດແນວເປັນໃສ່ແຮງເລີຍ. ມີຮອດໃນປາກ. ຕາຍເສຍ ມີຮອດໃນປາກເຮົາ. ແລ້ວກໍປາກເປື່ອຍລົງເລັບ ຄືແບ້ ຄືແບ້ ເອົາເພິດມາທາ. ໂອ້ ພີ່ນ້ອງເອີຍ ເວົ້າໄປເວົ້າມາເປັນຕາຢາກຫົວ ວ່າຕະຫຼົກ. ແຖວປາກກໍເປັນ ແຖວຄິ້ວຕາກໍເຕັມຢູ່ ເປັນຕຸ່ມ ແຖວດັງ ແຖວຫູ ແຖວຫົວກະໂຕເຕັມເບິດ ພີ່ນ້ອງເອີຍ. ທາງຫຼັງແຮງຫຼາຍ. ທາງຫຼັງກໍຫຼາຍຢູ່ ຕາກະບາບນ້ອງ. ແມ່ນອີ່ຫຼີ ພີ່ນ້ອງເອີຍ ຕົນເພິ່ນເດ້. ຄັນຊ້ຳເນາະ ຄັນຮ້ອນໆ ບໍ? ບໍ່ຮ້ອນ ແຕ່ມັນແບບ ມັນຈະແບບມີແນວເກົາແຫຼະ ແບບມັນໜັກຂຶ້ນ ແບບມັນ ມັນມີແນວກັດເນາະ ກໍຄືມີແນວກັດເນາະ. ເມື່ອຍ ແບບຍຸງກັດແຫຼະ. ຍິກໆ ບໍ? ເມື່ອຍ ບາງເທື່ອກໍຢາກຄັນໆ ໜ້ອຍໜຶ່ງ. ບາງເທື່ອກໍບໍ່ເມື່ອກໍຕົບເອົາເນາະ ຄິດວ່າຍຸງກັດ. ເອົາ ແດ່ ບຸນທະວີນອນບໍ່ຈັກ. ມີແຕ່ໄປປຸກຢູ່ຫ້ອງເພິ່ນພຸ້ນ. ໄປປຸກກ່ອນ ໄປ ພີ່ນ້ອງເອີຍ ໄປປຸກນ້ອງບຸນທະວີໃຫ້ ໄປຊື້ຢາໃຫ້ອັນນ້ອງກ່ອນ ພີ່ນ້ອງເອີຍ ໃຫ້ເພິ່ນຂີ່ລົດຖີບລົງໄປ. ບໍ່ໄດ້ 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 ນ້ອງສີຟ້າ ໄຂ້ຂຶ້ນ ພີ່ນ້ອງເອີຍ ໄຂ້ເລືອດອອກ ພີ່ນ້ອງເອີຍ ເພາະວ່າໄຂ້ແລ້ວເປັນຕຸ່ມພ້ອມ. ໃສ ລາວຢູ່ບໍ່? ຢູ່ບໍ່? ຢູ່ເດ້ ເພິ່ນນອນຫຼັບແລ້ວ. ຫຼັບບໍ່? ເລີຍ. ໄປຊື້ອີກ. ບຸນທະວີເອີຍ ລຸກເບິ່ງດູລະ ລົງມາ. ໃຫ້ເຈົ້າໄປຊື້ຢາມາໃຫ້ອັນນ້ອງສີຟ້າ ນ້ອງເປັນໄຂ້ນະ. ໄປ ລຸກ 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 ມາ. ເຈົ້າຂີ່ລົດຖີບນະລົງໄປ ຖີບໄດ້ຢູ່ຕິ? ຖີບໄປໃສ? ຖີບໄປຊື້ຢາ. ເງິນກະຍັງບໍ່ຫຼາຍ ຂ້ອຍກະໄດ້ ຍັງເງິນ 50 ພັນ. ໂອ້ໂຫ ເນາະ ນ້ອງເພິ່ນກໍບໍ່ມີເງິນ ຈຳເປັນລະ. ແພງເທົ່າໃດເກາະ? ເຮົາກໍບໍ່ໄດ້ຊື້ຢາແຕ່ດົນແລ້ວເດ້. ໄປໃສແລ້ວ? ເປັນໄຂ້. ອັນນີ້ ຊື້ສາລາແຜງໜຶ່ງ ແລ້ວກະຢາອຳປີເດີ. ຢາໝອກກະ ເອົາມາຫຍັງວະອຳປີ? ອາໝອກລະແຜງໜຶ່ງ ແລ້ວກະເຈົ້າບອກເພິ່ນວ່າ ນ້ອງຂ້ອຍລະໄຂ້ລະເປັນອອກຕຸ່ມໃສໆ ອະເດີ ເຕັມກະໂຕ ບອກເພິ່ນແບບນັ້ນ ເພິ່ນອາດຈະວາງໃຫ້. ພໍດອກຊາວ ຄັນວ່າອັນນັ້ນກະມື້ແລງອ້າຍຊິຂຶ້ນມາໃໝ່ເດີ ໄປ. ຍົກລໍ້ໂລດ. ເຊັດ ນີ້ເຈົ້ານະ. ນ້ອງບຸນທະວີໄປຊື້ຢາ ພີ່ນ້ອງເອີຍເນາະ. ນ້ຳຕຸກເທົ່າໃດຫຳ? ນ້ຳຕຸກ ບໍ່ຮູ້ ເຮົາກໍຕຸກປະມານ 12 13 ແຫຼະ ບາງເທື່ອກໍ 15 ພັນແຫຼະ. ອີຫຍັງ ຕຸກສອງສາມ 15 ພັນ? ເຮົາວ່າຢ້ານ 15 ພັນແຫຼະ ນ້ຳຕຸກໜຶ່ງ. ຕຸກໜຶ່ງ 15 ພັນ? ແມ່ນຕິ ເອັມບີລາວເປັນຄົນຈ່າຍມື້ນະ ລາວວ່າ ບໍ່ຮອດ. ໂອ້ຍ ໃກ້ໄດ້ 10,000 ມັນຂຶ້ນອີກແລ້ວ. ມັນຂຶ້ນເທື່ອລະໂຕ. ແຕ່ກີ້ນັ້ນ 5,000 ຂຶ້ນມາ 10,000 ແລ້ວ. ໃສຕຸກນ້ຳເຈົ້ານະ ຢູ່ໃສ? ເດ້ ຢູ່ນອກບໍ່? ບໍ່ແມ່ນຕຸກນີ້ຫັ້ນ ບໍ່ແມ່ນຕຸກມັນເອງ. ມີຄົນລະຊອງນ້ຳ. ເອົາຕຸກມາແຫຼະ ຈັກໜ້ອຍເພິ່ນມາສົ່ງ. ເດ້ ກະຕຸກ ຕຸກປະຢູ່ນອກພຸ້ນບໍ່? ເດ້ ເຮົາຕັ້ງປະແມ່ນແຫຼະ. ຈັກຕຸກ? ຕຸກໜຶ່ງ. ຕຸກໜຶ່ງ. ໂດຍ. ນ້ຳກໍບໍ່ມີ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ນີ້ ບັກດຳກໍເປັນຕຸ່ມ ຕຸ່ມໃຫຍ່ ຕຸ່ມໃຫຍ່ ຕຸ່ມໃຫຍ່ຫວາ ຕຸ່ມໃຫຍ່ຫວາດຳ ຕຸ່ມໃຫຍ່ຫວາດຳ. ເອົາມີດຕັດມາໜີບຫູດຳນີ້ຄັກເລີຍ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະບ່າວແກ້ວກໍຊິໄດ້ຈົບຄລິບ ປິດຄລິບສາກ່ອນພີ່ນ້ອງເອີຍເນາະ. ຈະໄດ້ຂໍດຳລາກ່ອນພີ່ນ້ອງເອີຍເນາະ ເພາະວ່ານ້ອງໄຟຟ້າກໍບໍ່ສະບາຍແດ່ ຕອນນີ້ກະໃຫ້ນ້ອງບຸນທະວີໄປຊື້ຢາກ່ອນພີ່ນ້ອງເອີຍເນາະ. ຖ້າເບິ່ງອາການຂອງນ້ອງກ່ອນ ຖ້າວ່າເປັນແຮງກະມື້ແລງ ບ່າວແກ້ວກໍຊິພານ້ອງເພິ່ນໄປໂຮງໝໍພີ່ນ້ອງເອີຍເນາະ. ພາເພິ່ນໄປແຕບ ແຕບໃສ່ກົ້ນນັ້ນເນາະ ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນ ໃຜຮູ້ວ່າອາການແບບນີ້ຂອງນ້ອງ ແລ້ວກະຄອມເມັນມາພີ່ນ້ອງເອີຍເນາະ. ອື່ນກະຢູ່ດີມີແຮງເດີພີ່ນ້ອງເອີຍເນາະ. ຂໍສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.